ຫຼຽວເບິ່ງແລ້ວຈຶ່ງຕິໄດ໋. ບໍ່ແກ້ວ. ຫຼວງນ້ຳທາ. ໂອເຄ ຫົວຂໍ້ຄື ຖ້າເຈົ້າຕ້ອງເລືອກລະຫວ່າງໃຊ້ຊີວິດແບບພໍພຽງ ຫຼື ໃຊ້ຊີວິດແບບຫຼູຫຼາ. ບໍ່ແກ້ວເລືອກ ໃຊ້ຊີວິດແບບຫຼູຫຼາ. ໂອ້ໂຫ ຄຳນີ້ມັນແທງທັງໃຈ. ຫຼວງນ້ຳທາ ໃຊ້ຊີວິດແບບພໍພຽງ. ໂອເຄ ຖ້າພ້ອມແລ້ວ ບໍ່ແກ້ວສູ້ເຂົາ 30 ວິນາທີ ເລີ່ມ. ນັບຕັ້ງແຕ່ນ້ອງເກີດມາຈົນຮອດປັດຈຸບັນ ນ້ອງໃຊ້ຊີວິດທີ່ພໍພຽງມາໂດຍຕະຫຼອດ ແລະ ນ້ອງກໍຢາກຈະໃຊ້ຊີວິດແບບຫຼູຫຼາ ເພາະວ່ານ້ອງມີເປົ້າໝາຍຢາກຈະຊ່ວຍເຫຼືອຄົນທີ່ທຸກຍາກ ເພາະວ່າການທີ່ເຮົາມີຊີວິດທີ່ດີຫຼູຫຼາ ເຮົາຈະມີກຳລັງທີ່ຈະສາມາດຊ່ວຍເຫຼືອສັງຄົມໄດ້. ສະນັ້ນນ້ອງເອງຂໍຍຶດໝັ້ນວ່ານ້ອງຈະໃຫ້ການສຶກສາສຳລັບຄົນທີ່ຢູ່ຊົນນະບົດໃຫ້ຮູ້ທັນ ແລະກະທັນສະໄໝຄືກັບຄົນຢູ່ໃນເມືອງ. ຂໍຂອບໃຈ. ໄປຕໍ່ກັນດີກວ່າວ່າຫຼວງນ້ຳທາຈະວ່າແນວໃດ. ຫຼວງນ້ຳທາ ເລີ່ມ. ສຳລັບນ້ອງແລ້ວ ຄວາມພໍພຽງເປັນສິ່ງທີ່ນ້ອງຕ້ອງການ ເພາະວ່ານ້ອງເປັນຄົນສະບາຍໆ ມັກຄວາມພໍພຽງ ແລະ ສະບາຍໃຈ ດີກວ່າໃຊ້ຊີວິດຫຼູຫຼາແຕ່ບໍ່ມີຄວາມສຸກ. ຂໍຂອບໃຈ. ສັ້ນໆ ແຕ່ໃຈຄວາມເນາະ. ໂອເຄ ໄປຕໍ່.